ໃນຕອນເຊົ້າຂອງວັນທີ 7 ມີນາທີ່ຜ່ານມານີ້ ຢູ່ໂຮງຮຽນທິດສະດີການເມືອງການປົກຄອງແຂວງ ໄດ້ຈັດພິທີປາຖະກະຖາວັນແມ່ຍິງສາກົນຄົບຮອບ 115 ປີຂຶ້ນ. ໃຫ້ກຽດປາຖະກະຖາໂດຍທ່ານ ວັນໄຊ ເຍຍຈັນທະສອນ ຫົວໜ້າໂຮງຮຽນການເມືອງການປົກຄອງແຂວງ, ມີສະມາຊິກແມ່ຍິງ, ຄະນະຄູອາຈານ ພ້ອມດ້ວຍນັກສຶກສາທິດສະດີຂັ້ນກາງຮຸ່ນທີ 4 ແລະ ຂັ້ນຕົ້ນຮຸ່ນທີ 6 ເຂົ້າຮ່ວມຮັບຟັງ. ໂອກາດນີ້ ທ່ານໄດ້ຍົກໃຫ້ເຫັນເຖິງປະຫວັດ ແລະ ຄວາມເປັນມາຂອງວັນທີ 8 ມີນາ ວັນແມ່ຍິງສາກົນ ແມ່ນເຫດການການເມືອງທີ່ສຳຄັນ, ເຊິ່ງເປັນຂີດໝາຍແຫ່ງໄຊຊະນະ ບົນພື້ນຖານຂອງຂະບວນການແມ່ຍິງສາກົນ ໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນເປັນທຳໃຫ້ແກ່ແມ່ຍິງຊາວພວກແຮງງານໃນທົ່ວໂລກ. ປີ 1910 ຂະບວນການຕໍ່ສູ້ຂອງແມ່ຍິງ ໄດ້ແຜ່ຂະຫຍາຍກວ້າງຂວາງອອກໄປສູ່ປະເທດນາຍທຶນ. ໃນປີນີ້ເອງ, ກອງປະຊຸມສາກົນກ່ຽວກັບບັນຫາແມ່ຍິງຄັ້ງທຳອິດ ໄດ້ຈັດຂຶ້ນຢູ່ໂກເປນຮາກ ນະຄອນຫຼວງຂອງປະເທດແດນມາກ, ມີຜູ້ແທນ 100 ກວ່າຄົນຈາກ 17 ປະເທດເຂົ້າຮ່ວມ. ກອງປະຊຸມໄດ້ຮັບຮອງ ແລະ ຕົກລົງເອົາວັນທີ 8 ມີນາ ເປັນວັນລະນຶກເຖິງການຕໍ່ສູ້ຂອງແມ່ຍິງເພື່ອປົດປ່ອຍຕົນເອງ ແລະ ທວງສິດສະເໝີພາບປະຊາທິປະໄຕຄືກັບຜູ້ຊາຍ, ບັງຄັບໃຫ້ພວກນາຍທຶນແກ້ໄຂຊີວິດການເປັນຢູ່ ພາຍໃຕ້ຄຳຂວັນ ຜູ້ໜຶ່ງເຮັດວຽກມື້ລະ 8 ຊົ່ວໂມງ ສະເໝີພາບກັບຜູ້ຊາຍ, ມີລະບອບປ້ອງກັນສຸຂະພາບຂອງແມ່ຍິງ ແລະ ເດັກນ້ອຍ, ຕ້ານສົງຄາມຮຸກຮານ, ປົກປັກຮັກສາສັນຕິພາບໂລກ. ໄປຄຽງຄູ່ກັນນັ້ນ, ສະຫະພັນແມ່ຍິງລາວກໍໄດ້ມີການພົວພັນກັບບັນດາປະເທດເພື່ອນມິດຍຸດທະສາດ, ປະເທດອ້າຍນ້ອງ, ໂດຍສະເພາະສະຫະພັນແມ່ຍິງສາທາລະນະລັດສັງຄົມນິຍົມຫວຽດນາມ ແລະ ສະຫະພັນແມ່ຍິງປະເທດໃກ້ຄຽງ. ຕະຫຼອດໄລຍະຜ່ານມາ, ສະຫະພັນແມ່ຍິງລາວໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການຈັດຕັ້ງປະຕິບັດແນວທາງການຕ່າງປະເທດຕາມທິດຊີ້ນຳຂອງພັກ, ສົມທົບແໜ້ນການເຄື່ອນໄຫວພົວພັນຮ່ວມມືທາງດ້ານການເມືອງ, ເສດຖະກິດ, ວັດທະນະທຳ ແລະ ສັງຄົມ, ກໍຄືພາລະກິດລວມຂອງແມ່ຍິງບັນດາປະເທດ ເພື່ອການພັດທະນາ ແລະ ປົກປ້ອງສິດຜົນປະໂຫຍດອັນເປັນທຳຂອງແມ່ຍິງ ແລະ ເດັກນ້ອຍ. ຄຽງຄູ່ກັນນັ້ນ, ສະຫະພັນແມ່ຍິງແຂວງບໍລິຄຳໄຊໄດ້ເອົາໃຈໃສ່ຈັດຕັ້ງເຜີຍແຜ່ແນວທາງການຕ່າງປະເທດຂອງພັກ ໃຫ້ສະມາຊິກສະຫະພັນແມ່ຍິງພາຍໃນແຂວງໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ ແລະ ກວ້າງຂວາງ, ຍາດແຍ່ງທຶນຮອນ, ການຊ່ວຍເຫຼືອດ້ານຕ່າງໆ ເພື່ອພັດທະນາແມ່ຍິງແຂວງບໍລິຄຳໄຊໃຫ້ມີທ່າກ້າວຂຶ້ນໄປເລື້ອຍໆ.